ປວ່າຈັດແຈງດີໆ. ເອົານີ້ອອກກ່ອນ. ເທົ່ານັ້ນຍັງໄອຢູ່ພີ່ນ້ອງເນາະ ຍັງໄອກະທຸ່ງກະທ້ວງຢູ່. ເອົາ ຝາກຂອບບຸນຂອບຄຸນທາງຜູ້ໃຫຍ່ໃຈດີທັງສີ່ທ່ານເພິ່ນແດ່ເດີ. ເອົາ ຝາກຂອບບຸນຂອບຄຸນເພິ່ນແດ່. ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍເດີ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ແຕ່ນີ້ຕໍ່ໄປຫາເງິນໃຫ້ກວ່ານີ້ໄດ້ເດີ ໃຫ້ລ່ຳໃຫ້ລວຍ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມສຸກຄວາມຈະເລີນເດີ ເຈັບ ຄວາມທຸກບໍ່ຕ້ອງໄດ້ ຄວາມ ຄວາມທຸກບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ຫຼາຍເດີອ້າຍແກ້ວ. ໂອ້ ແຕ່ນີ້ຕໍ່ໄປ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ແຂງແຮງແຕ່ນີ້ຕໍ່ໄປເດີ ອາຍຸບຸນຍືນ ສາ ທຸ ສາທຸ. ໂອເຄ ອ້າຍແກ້ວເພິ່ນຂອບໃຈອ້າຍແກ້ວພີ່ນ້ອງເນາະ. ອ້າວເນາະພີ່ນ້ອງ ກໍຖືວ່າມາຮອດຈອດເຖິງ ມາຕໍ່ອີກ EP ຕໍ່ໄປພີ່ນ້ອງເນາະ. ຕອນນີ້ກໍມີນ້ຳແດ່ພີ່ນ້ອງເນາະ. ສະບາຍດີເດີບ່າວພອນ. ມື້ນີ້ບ່າວພອນຊື້ຫຍັງເດ້ມາມື້ນີ້ເນາະ? ມື້ນີ້ກໍຊື້ໄຟຄືເກົ່າ. ໂອ້ ຂະໜົມເຂົ້າຕົ້ມ ໃຫ້ແສງສະຫວ່າງທາງຫຼັງເນາະ. ແມ່ນ. ໂອ້ ໂອເຄ ໂອເຄ ດີໆໆ ພີ່ນ້ອງເອີຍເນາະ. ໂອ້ ທາງ ໂອ້ ແກ້ວຫີບນ້ຳຂຶ້ນໄປ. ເອົາ ນ້ອງໆ ມາເລີຍ ລົງມາ ລົງມາ ລົງມາຂົນເຄື່ອງໄວ້ ລົງມາໄວ ມາໄວ. ພີ່ນ້ອງເອີຍເນາະ ໂອ້ ຈັກເພິ່ນເຮັດຫຍັງ ຄວັນຕວດໆ ພີ່ນ້ອງເນາະ. ຕົ້ມໜໍ່ໄມ້ບໍ່? ໂອ້ ໄປຫາໜໍ່ໄມ້ບໍ່? ມາເບິ່ງດູນີ້ມີຫຍັງແດ່ນີ້. ບໍ່ ໂຕ ພີ່ນ້ອງເອີຍ ສຳພາລະເຕັມເລີຍ ເປັນເຈົ້າຂອງຢູ່ຂອງກິນ. ອັນນີ້ຂອງອ້າຍແກ້ວເດີນີ້. ໂດຍ ມາເບິ່ງພີ້ໆ ຂອງຊຸມເຈົ້າຢູ່ພີ້. ໂດຍ ນີ້ແມ່ນເບິດແຫຼະນີ້. ເອົາຂຶ້ນໄປ ລົງມາອີ່ລະ ລົງມາ ລົງມາ. ໂອ້ ຍື່ນໃຫ້ແກ້ວເດີ. ໃຫ້ຄົນນ້ອຍເພິ່ນລົງມາກ່ອນ. ຍື່ນໃຫ້ແກ້ວ. ເດ້ ພີ່ນ້ອງເນາະ. ໂຕ ສະບາຍດີລະ ສະບາຍດີລູກ. ສະບາຍດີ ສະບາຍດີ. ໂຕ ໄປພີ່ນ້ອງເນາະ. ນີ້ກໍເປັນມາມ່າພີ່ນ້ອງເນາະ. ຮຶບ ໂອ້ ນີ້ເຄື່ອງຂອງ ເຄື່ອງຂອງມາກມາຍເລີຍມື້ນີ້ພີ່ນ້ອງເອີຍ. ນີ້ກະໂຕກກໍມີກະໂຕກນ້ອຍ ກະໂຕກໃຫຍ່ບໍ່ມີ. ມີໝໍ້ແຫກແຕກກະໂປະລາວພີ່ນ້ອງເນາະ. ເອີຍ ໂອເຄ ຕົກກະຖັງ ສອງຖັງພີ່ນ້ອງເອີຍ. ແປວ່າຢ່າມາປະໄວ້ ຢ້ານໄປຫິ້ວຫຼາຍເທື່ອເນາະ. ໄປຕັກນ້ຳໄກພີ່ນ້ອງເອີຍ. ປູ້ ໄປຕັກຢູ່ໜອງພຸ້ນ ຊິວ່າຈັ່ງໃດ. ໄປອີກພີ່ນ້ອງບາດນີ້. ໂອ້ໂທ້ ສຳພາລະເຕັມເລີຍມື້ນີ້ພີ່ນ້ອງເນາະ. ມີເຕົາດັງຟືນດັງໄຟ ມີຄົວຢູ່. ຫຶ ໄປໄດ້ໃດ? ໂອ້ ແປນີ້ເດີງບໍ່? ລະວັງໄດ໋ລູກ ສອດຕາລ່າງໄດ໋ລູກເອີຍ. ໂອ້ ໂຕນີ້ພີ່ນ້ອງເນາະ. ມື້ໜ້າດຽວຊິໃຫ້ອ້າຍແກ້ວເພິ່ນມາຕອກໃຫ້ພີ່ນ້ອງ. ຊື້ຕະປູ ຊື້ອັນນັ້ນມາ. ປົງເພິ່ນກໍໄດ້ ອ້າຍແກ້ວ. ດຽວໆ ທ່ອນດີໆກ່ອນ. ໄວ້ລະເລງດີໆ. ດຽວນັ່ງບໍ່ໄດ້ເດ້. ເອົາຂຶ້ນມາທາງພີ້ກໍໄດ້ ອ້າຍແກ້ວ. ບໍ່ໄດ້ມາຕັນທາງ. ເຂົ້າໄປຫັ້ນລະ. ໂອ້ ເດ້ ໄປທາງພຸ້ນກໍໄດ້ ໄປທາງພຸ້ນໂລດ. ປາດໂທ້ ເອົາໄວ້ແຖວຂ້າງໆພີ້ກໍໄດ້ ບໍ່ຍາກດອກ. ນີ້ ຂ້າງໆພີ້ມັນຕັນຄົນ. ນີ້ ໂຕ ຄືບັກຫຼາຍເລີຍພີ່ນ້ອງ ມື້ນີ້ເນາະ. ກະຖາງພຸ້ນນະ ກະຖາງ. ປົງຫັ້ນແຫຼະ ປົງຫັ້ນ ປົງຫັ້ນກໍໄດ້. ໂອ້ ມັນແຕກໄດ໋ເທິງໆ ອ່ະ ບໍ່ໃຊ່ ມັນແຕກ ມັນແຕກ. ລົງລຸ່ມ ລົງລຸ່ມ. ນີ້ແຫຼະເນາະ. ເອົາ ສະບາຍດີອີກເທື່ອໜຶ່ງເດີ. ເອົາ ສະບາຍດີ ສະບາຍດີເບິດສູ່ຄູ່ສູ່ຄົນ. ໂດຍ ປ້າ ມື້ນີ້ກໍເປັນມື້ງາມຍາມດີພີ່ນ້ອງ ສຳພາລະ ເຄື່ອງເຮືອນຄົວເພິ່ນວ່າຊັ້ນຊະເນາະ. ອ່ະ ເນາະ ພີ່ນ້ອງ ກໍຖືວ່າຊື້ສຳພາລະເພິ່ນມາໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ ບໍ່ວ່າຊິເປັນອັນຊາມ ໝໍ້ແຫກ ແຕກກະໂປະ ຄົກ ສຽມ ພ້າ ມີດ ກະໂຕກ ຕ້ຽວ ຕິບຂອກ ຕິບເຂົ້າເນາະ ກະຖາງໃຫຍ່ ນ້ຳດື່ມ ໝໍ້ ປາກະປ໋ອງ ແລ້ວກະມີມາມ່າ ນົມ ຂະໜົມເນາະ. ກະມີຜູ້ໃຫຍ່ໃຈດີສີ່ທ່ານເນາະພີ່ນ້ອງ ເພິ່ນກະສົມທົບເຂົ້າມາ ບໍ່ວ່າຊິເປັນພໍ່ວິໄລສັກ ແລ້ວກະເອື້ອຍຕາດຳເນາະ ແລ້ວກະຜູ້ໃຫຍ່ໃຈດີທາງຝັ່ງໄທ ເອື້ອຍທ່ານໜຶ່ງ ເພິ່ນກະບໍ່ໄດ້ອອກຊື່ລຽງນາມພີ່ນ້ອງ. ກໍປະມານນີ້ເນາະພີ່ນ້ອງເນາະ. ແລ້ວກໍມີອີກທ່ານໜຶ່ງເນາະພີ່ນ້ອງເນາະ ແລ້ວກະເອື້ອຍລິຊາເນາະ ແມ່ນແຫຼະ ເອື້ອຍລິຊາພີ່ນ້ອງ ເພິ່ນກໍສົມທົບກັນເຂົ້າມາເນາະ ກໍມີປັດໄຈຮ່ວມສົມທົບເຂົ້າກັນວ່າຊັ້ນຊະ. ເປັນຈັ່ງໃດ ດີໃຈບໍ່? ໂດຍ. ດີໃຈບໍ່ລູກຫຼ້າ? ດີໃຈເນາະ. ແລ້ວກະມີຫຼາຍສິ່ງຫຼາຍຢ່າງເນາະ ມື້ນີ້ກໍໄດ້ ໂອ້ ທາງເພິ່ນກະດີໃຈຫຼາຍພີ່ນ້ອງ ໄດ້ເຄື່ອງໃຊ້ໃນເຮືອນຄົວເພິ່ນເນາະ. ແລ້ວກະແລ້ວລະບໍ່ເຂົ້າເຈົ້ານະ? ຍັງ. ຍັງບໍ່? ໂດຍ. ຍັງເນາະ. ເອົາ ຝາກຂອບບຸນຂອບຄຸນທາງອັນຜູ້ໃຫຍ່ໃຈດີທັງສີ່ທ່ານເພິ່ນແດ່ເດີ. ເອົາ ຝາກຂອບບຸນຂອບຄຸນເພິ່ນແດ່. ຂອບບຸນຂອບຄຸນເດີ ຜູ້ໃຫຍ່ໃຈດີ ຜູ້ໃຫຍ່ໃຈດີ ທັງສີ່ທ່ານ ທັງສີ່ທ່ານ. ໂດຍ. ໃຫ້ລ່ຳໃຫ້ລວຍເດີ ໃຫ້ລ່ຳໃຫ້ລວຍເດີ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ແຕ່ນີ້ຕໍ່ໄປຫາເງິນໃຫ້ກວ່ານີ້ໄດ້ເດີ ໃຫ້ລ່ຳໃຫ້ລວຍ ໃຫ້ມີແຕ່ຄວາມສຸກຄວາມຈະເລີນເດີ ຄວາມສຸກຄວາມຈະເລີນເດີ ເຈັບ ຄວາມທຸກບໍ່ຕ້ອງໄດ້ ຄວາມ ຄວາມທຸກບໍ່ຕ້ອງໄດ້ ຄວາມໄຂ້ບໍ່ຕ້ອງມີ ໃຫ້ຢູ່ດີມີແຮງ ໃຫ້ແຂງແຮງແຕ່ນີ້ຕໍ່ໄປ ສາ ສາທຸເນາະ. ກິນເຂົ້າກິນນ້ຳກັນລະບໍ່ມື້ນີ້? ໂດຍ. ກິນແລ້ວ. ກິນແລ້ວເນາະ. ແກງໜໍ່ໄມ້ ແກງໜໍ່ໄມ້. ໂດຍ. ພາຫຼານໄປຫາແຕ່ເຊົ້າ. ຮະ? ພາໄປຫາໜໍ່ໄມ້ບໍ? ໂດຍ. ໂອ້ ໄປຫາແຕ່ເຊົ້າພຸ້ນວ່າຊັ້ນຊະເນາະ. ໂດຍ. ເຄື່ອງ ນ້ຳມັນຍັງຢູ່ເນາະ ນ້ຳມັນກຸກເນາະ ນ້ຳມັນທອດ. ໂດຍ. ເພາະວ່າທາງບ່າວຫຼ້າບ່າວພອນເພິ່ນຊື້ມາເສີມນຳວ່າຊັ້ນຊະເນາະ. ເພາະນັ້ນກໍມີນີ້ແຫຼະ ຫຼາຍສິ່ງຫຼາຍຢ່າງຢູ່ ເຂົ້າມາມື້ນີ້ກໍໄດ້ເນາະ. ກໍມີຜູ້ໃຫຍ່ໃຈດີສີ່ທ່ານເພິ່ນສົມທົບກັນເຂົ້າມາ ແລ້ວກະຍັງຂາດຍັງເຫຼືອຫຍັງກະມີແຕ່ເອົາໄວ້ນຳທີຫຼັງພີ່ນ້ອງເນາະ. ໂດຍ. ເງິນທີ່ຍັງເຫຼືອກະແມ່ນໃຊ້ນັ້ນສົມທົບ ບາງທີກະຊິສົມທົບເລື່ອງທີ່ດິນເນາະພີ່ນ້ອງ. ທາງບ່າວພອນເພິ່ນຍັງຂາດຍັງເຫຼືອຫຍັງ ບາງນັ້ນກະຊິອາດຊິສົມທົບເລື່ອງອື່ນເນາະ. ຖ້າມັນເຫຼືອມາຫຍັງ ບໍ່ນັ້ນກະຊິແຈ້ງອີກໄປເທື່ອໜຶ່ງພີ່ນ້ອງ. ມື້ນີ້ກະ ໂຕ ພີ່ນ້ອງ ບໍ່ທຳມະດາ ເຄື່ອງສ່ຳນີ້ກໍໄດ້ເນາະ ເບິດຫຼາຍເຕີບພີ່ນ້ອງເອີຍ ປະມານ 2 ລ້ານພຸ້ນແຫຼະພີ່ນ້ອງເອີຍເນາະ 2 ລ້ານປາຍປານນີ້ແຫຼະ. ດຽວບ່າວນ້ອຍກໍຊິລວບລວມເງິນພີ່ນ້ອງເອີຍເນາະ. ໂຕ ຫຼາຍສິ່ງຫຼາຍຢ່າງ. ບັດນີ້ກໍຊິສະບາຍແຫຼະ ເພາະວ່າມີນ້ຳຕຸກໃຫຍ່ເນາະ ສອງຕຸກ ມີນ້ຳສອງຕຸກໃຫຍ່. ກະໂຕກໄດ້ບໍ່ສ່ຳນີ້ ກະໂຕກສ່ຳນີ້ ໄດ້ດອກເນາະ. ເພາະວ່າກະໂຕກໃຫຍ່ກໍບໍ່ມີ ມີແຕ່ກະໂຕກນ້ອຍ. ບັດນີ້ກໍຊື້ສາດມາເສີມ ຕອນນັ້ນເອົາໄວ້ນອນ. ໂດຍ. ໂຕນີ້ເອົາໄວ້ນັ່ງ. ໂດຍ. ໄວ້ນອນໄວ້ນັ່ງ. ແລ້ວກໍທາງເອື້ອຍຕາດຳເພິ່ນກໍຊື້ນົມ ຊື້ຂະໜົມພີ່ນ້ອງເນາະ ຊື້ນົມ ຊື້ຂະໜົມ ຊື້ຕິບເຂົ້າ ຕິບເຂົ້າຍັງບໍ່ມີເນາະ. ບໍ່ມີ. ໂອເຄ ພໍດີຊື້ມາເລີຍ ຄິດວ່າທາງບ່າວຫຼ້າຊື້ເຂົ້າມາ ເພິ່ນຍັງບໍ່ໄດ້ຊື້ເນາະ. ໝໍ້ເດ້ ເປັນໃດ ພໍດີບໍ່? ພໍດີ. ໃຫຍ່ຫຼືນ້ອຍສ່ຳນະ? ໂຕໜຶ່ງຕົ້ມ ໂຕໜຶ່ງແກງເນາະ. ໂດຍ. ກະເບິ່ງຕາມອັນຄວາມຈິງແຫຼະ ຖ້າວ່າເຮົາເຮັດຕົ້ມແນວຫຼາຍໆ ເຄື່ອງຫຼາຍໆ ກໍໃຊ້ໝໍ້ໃຫຍ່ເນາະ. ໂດຍ. ເຄື່ອງນ້ອຍໆ ກໍໃຊ້ໝໍ້ນ້ອຍ. ແລ້ວກໍມີກະຕ່າໃສ່ເຄື່ອງນຳ. ໂດຍ. ກະຕ່າໃສ່ເຄື່ອງ ເພາະເພິ່ນຊັກເຄື່ອງ ຊັກເຄື່ອງຊັກຂອງນັ້ນແຫຼະ ຊັກເຄື່ອງຊັກຂອງ ແລ້ວກໍໃສ່ກະຕ່າ ແລ້ວກໍບັດນີ້ມີກັງນຳພີ່ນ້ອງເນາະ ມີໄມ້ແຂນນັ້ນແຫຼະ ແຂນເສື້ອແຂນຜ້າ. ໂອ້ ແຕ່ບໍ່ໄດ້ມີເຊືອກຜູກເນາະ ແຂນ ພໍໄດ້ແຂນ. ສ້າວໄມ້ໄຜ່ຊຸມເຈົ້າມີຢູ່ບໍ່ແຖວນີ້? ມີ. ມີຢູ່ບໍ່? ໂດຍ. ໄປຕັດເອົາແຖວນັ້ນໄມ້ໄຜ່. ຢູ່ແຖວນີ້ບໍ່? ມີເຂົາປູກ ມີແຕ່ເຂົາປູກມັນ. ບາງທີກໍຊິເອົາເຊືອກພີ່ນ້ອງເນາະ ມັນງ່າຍດີ ຫາຫຼັກ ຫາຕັດໄມ້ມາ. ພ້າກໍມີແລ້ວ ໄປຕັດໄມ້ມາ ມາເຮັດຫຼັກສ້າວເຊືອກ ຊັກເຄື່ອງຊັກຂອງສະອາດເດີ. ໂດຍ. ໃຫ້ມັນສະອາດເສຍ ດຽວອັນເປັນໄຂ້ເປັນໜາວ ເພາະວ່າເຄື່ອງສົກກະປົກພີ່ນ້ອງເນາະ ແບບວ່າເຄື່ອງເຮົາເປື້ອນແລ້ວ ເຮົາຕ້ອງໄດ້ຊັກໃຫ້ທາງນ້ອງໆເພິ່ນສະອາດ. ມີເຄື່ອງແລ້ວກໍຕ້ອງຊັກພີ່ນ້ອງເອີຍ. ແຟັບສະບູມີແລ້ວບໍ່? ມີ. ມີແລ້ວເນາະ. ໂດຍ. ແຟັບ ກະເຕາະຍັງບໍ່ມີເນາະ. ໂດຍ. ຖ້າວ່າບໍ່ມີກະເຕາະນີ້ ມັນຈະ ມັນເປື່ອຍວ່າຊັ້ນນະ ສະບູເຮົາໃສ່ຖົງ ມັນເປື່ອຍໄດ໋ ນ້ຳບໍ່ຢົດອອກ. ແປງສີຟັນ ຢາສີຟັນ ແປງສີຟັນຄົບກັນຢູ່ບໍ່ ຫຼືບໍ່ຄົບ? ຮະ? ຄົບ. ຄົບແລ້ວເນາະ. ໂດຍ. ຢາສີຟັນກໍມີແລ້ວ ມີແຕ່ຍັງແຕ່ກະຕ່າ ກະເຕາະ ສະບູກໍມີແລ້ວເນາະພີ່ນ້ອງ ຊື້ມາແລ້ວ. ຄົກ ຄົກ ມີແຕ່ຄົກນ້ອຍເນາະ ບໍ່ມີຄົກໃຫຍ່. ໂດຍ. ແຕ່ວ່າສາກ ຫາຊື້ໃນໃສກໍບໍ່ມີສາກນະ ຕ້ອງໄປຕັດເອົາເອງ. ເຮັດເປັນແລ້ວວ່າສາກ? ເປັນ. ບໍ່ດອກ ເຮັດສາກບໍ່ໄດ້ເນາະ ເພາະເຮົາກໍຕັດເອົາແຕ່ໄມ້. ໄມ້ທົ່ວທີບບໍ່ໄດ້ເດ້ ໄມ້ຖືກໄມ້ເບື່ອ ຫ້ວຍ ຕຳເມົາໄດ້ ບໍ່ໄດ້ເດ້. ປົກກະຕິເຈົ້າເອົາໄມ້ຫຍັງເຮັດສາກຢູ່ນາ? ຈັກໄມ້ຫຍັງ ໄມ້ຫຍັງ ບໍ່ຮູ້ຈັກ. ເອົາໄມ້ແນວແຂງໆຫັ້ນແຫຼະ ບໍ່ເອົາໄມ້ເບື່ອເນາະ ມາຕຳເອົາ ໄມ້ຕັດເອົາເອງກໍໄດ້ພີ່ນ້ອງ ບໍ່ຈຳເປັນແຕ່ວ່າຕ້ອງໄປເອົາໄມ້ອັນງາມໆດອກພີ່ນ້ອງ ສາກນີ້ກໍໄດ້. ເອົາໄມ້ຕັດ ເອົາໄມ້ເຮົາເອງນີ້ແຫຼະ ບ້ານເຮົາທຳມະຊາດ ທຳມະຊາດ ຄົກໃຫຍ່ກໍໄດ້. ບາດນີ້ສຽມບໍ່ມີເນາະ. ສຽມແລ້ວກໍມີສອງດວງເອົາມາ. ໂດຍ. ສອງດວງ ສາມຄົນເນາະ. ຢູ່ນາຈະມີບໍ່ອັນໜຶ່ງ ຈັກອັນຈັກໃດ ມີ ບໍ່ມີ ຢູ່ນາກໍບໍ່ມີ. ດຽວມື້ໜ້າຊື້ມາໃໝ່ ເພາະວ່າມື້ນີ້ມີສອງອັນພີ່ນ້ອງເນາະ. ຕ້ອງໄປສາມຄົນ. ເຈົ້າກໍຂຸດໄດ້ບໍ່ຈິຫຼໍ່ ຄົນນ້ອຍນີ້ ຂຸດເປັນຢູ່ບໍ່? ໂດຍ. ຮະ? ຂຸດເປັນຢູ່ເນາະ. ມື້ໜ້າຂຸດຈິຫຼໍ່ໃສ່ສຽມສອງດວງ. ບາດນີ້ກະຊາມບໍ່ມີເນາະ. ບໍ່ມີ. ໂອເຄ ພໍດີຊື້ມາເລີຍກະຊາມ ຊາມນ້ອຍກັບຊາມໃຫຍ່ພີ່ນ້ອງ. ບໍ່ຮູ້ວ່າຖ້ວຍເຈົ້າມີຈັກໃບ ເຈົ້ານັບເບິ່ງມີຈັກໃບ ກາເບິ່ງ ກາເບິ່ງກໍໄດ້. ເບິ່ງເດ້ນະ. ພໍໃຊ້ຢູ່ບໍ່? ຫ້າຫົກນີ້ແຫຼະ. ຫ້າຫົກ ພໍໃຊ້ ພໍໃຊ້ຢູ່ເນາະ. ໂດຍ. ຖ້ວຍນ້ອຍໃສ່ແຈ່ວໄດ້ມີບໍ່? ມີ. ມີຢູ່. ໂດຍ. ໂອເຄ. ບ່າວນ້ອຍມາໃຫ້. ຮະ ໃຜ? ບ່າວນ້ອຍມາໃຫ້. ຂ້ອຍນີ້ແຫຼະບ່າວນ້ອຍ. ບໍ່ແມ່ນບ່າວພອນບໍ່? ບໍ່ແມ່ນ. ບ່າວຫຼ້າ ບ່າວຫຼ້າເນາະ. ໂດຍ. ໂອເຄ ບ່າວຫຼ້າ. ບ່ວງເດ້ ມີຈັກກ້ານ? 10. 10 ກ້ານ. ໂດຍ. ໂອເຄ ໄດ້ຢູ່ ໄດ້ຢູ່ສ່ຳນີ້ເນາະ. ໂດຍ. ມັນຂາດກະຄືຊິຄົບແລ້ວແຫຼະພີ່ນ້ອງເນາະ. ຖ້າບໍ່ຄົບກະຊິທະຍອຍມານຳຫຼັງພີ່ນ້ອງ. ນ້ຳສອງຕຸກ ຕຸກໃຫຍ່. ຈອກມີແລ້ວເນາະ ຈອກເອົາມາມື້ນັ້ນ. ໂດຍ. ສອງໜ່ວຍ. ສອງໜ່ວຍພີ່ນ້ອງ. ສະໄລກະຕຸກໃຫຍ່ ສະໄລຕຸກໃຫຍ່. ສະກອດກະມີແລ້ວບໍ່? ມີ. ສະກອດລ້າງຖ້ວຍ ລ້າງໝໍ້ ບາດນີ້ພີ່ນ້ອງເອີຍ. ເຕົາບາດນີ້ ເຕົາເອົາເປັນດັງຟືນເດີ. ໂດຍ. ຂ້ອຍເອົາເປັນດັງຟືນມາ ເພາະວ່າຕ້ອງໄດ້ຈຸຟືນນຳ. ຕ້ອງດັງຖ່ານກໍໄດ້ຄືກັນ ນີ້ກໍເອົາຖ່ານໃສ່ ຖ້າວ່າມື້ໜ້າຈະເອົາຖ່ານມາໃສ່ພີ່ນ້ອງເອີຍ. ມື້ນີ້ກໍທາງບ່າວພອນໄດ້ຊື້ອັນໂຊລາເຊວມາໃສ່ອີກອັນໜຶ່ງເນາະ. ໂຕນີ້ໃສ່ຢູ່ເຮືອນ ໂຕທາງນັ້ນໃສ່ທາງຂ້າງເນາະ. ໂດຍ. ເພາະວ່າມັນຮຸ່ງສາດໄປທົ່ວເລີຍວ່າຊັ້ນຊະພີ່ນ້ອງເອີຍ. ມີເດ້ ມາມ່າ ມັກຢູ່ບໍ່ແບບນີ້? ໂດຍ. ປົກກະຕິເຈົ້າກິນຫໍ່ໄວໆ ຫຼືວ່າຍຳໆ ຫຼືວ່າອັນນີ້ລົດສົ້ມ ລົດສົ້ມ ອັນນີ້ມັນເປັນລົດສົ້ມ. ໂດຍ. ກິນໄດ້ຢູ່ບໍ່? ກິນ. ກິນໄດ້ເນາະ. ເຄີຍກິນໂຕນີ້ຢູ່ບໍ່? ໂດຍ. ເພິ່ນມັກໂຕນີ້ເນາະ. ປາກະປ໋ອງພີ່ນ້ອງ ສາມແມ່ຄົວ. ຢາກກ້ອຍກໍໄດ້ ຢາກເຮັດແນວໃດກໍໄດ້. ບາງຄົນກໍແກງໃສ່ຜັກໃສ່ຫຍ້າ ບາງຄົນກໍກິນດິບ ບາງຄົນ ບໍ່ແມ່ນດິບດອກ ມັນສຸກແລ້ວ ແຕ່ວ່າແກະອອກມາແລ້ວກິນເລີຍ ປະມານນີ້ເນາະ. ຖືວ່າເກືອ ປາແດກ ແປ້ງນົວນີ້ຍັງບໍ່ເບິດເນາະ. ຍັງຢູ່. ໂດຍ. ຖືວ່າໃຊ້ໄປກ່ອນພີ່ນ້ອງ. ເຂົ້າຕະຫຼາດກະຊື້ໝາກພິກມາໄວ້ ໝາກພິກ ມີຢູ່ບໍ່ໝາກພິກ? ມີ. ຢູ່ນາເຈົ້າປູກບໍ່? ບໍ່. ບໍ່ໄດ້ປູກ ແຕ່ວ່າເຈົ້າຊື້ມາ. ໂດຍ. ໄດ້ ໂອເຄ ໂອເຄ. ຕິບເຂົ້າມີຕິບກາງກັບຕິບໃຫຍ່ ຕິບນ້ອຍ ຕິບກາງເລີຍເນາະ ອັນນະ ໂຕນີ້ຕິບໃຫຍ່. ໂດຍ. ຕຸກລະອັນ 150,000 ພີ່ນ້ອງ. ເຂົ້ານາແລ້ວລະບໍ່ ຫຼືຍັງ? ຍັງ. ຍັງເຫຼືອຈັກໄຮ່? ຍັງ 10 ປາຍໄຮ່. 10 ປາຍໄຮ່. ໂດຍ. ຍັງ 10 ປາຍໄຮ່ພີ່ນ້ອງ. ມື້ນັ້ນເຫຼືອ 20 ມື້ນີ້ 10 ໄຮ່. ໂອ້ ແລ້ວໄວເນາະ. ມີໄຮ່ໃຫຍ່ໄຮ່ນ້ອຍແລ້ວເນາະ ສັບກັນເນາະ. ໂດຍ. ກ່ຽວຈັກຄົນຢູ່ພຸ້ນນະ? ສອງຄົນ. ສອງຄົນໜຶ່ງ. ໂດຍ. ກັບຜົວຂ້ອຍກັບລູກຜູ້ໃຫຍ່. ເອົາ ມີລູກຜູ້ໃຫຍ່ ແລະ ຜູ້ນ້ອຍ ໃຄຢູ່ເນາະ. ລູກຜູ້ຊາຍ ຫຼືຜູ້ຍິງ? ຜູ້ຊາຍ. ຜູ້ຊາຍ. ຜູ້ຍິງອາຍຸ 7 ປີຊ້ຳ. ອໍ ຫຼານນີ້ແຫຼະ. ອໍ ອາຍຸ 7 ປີພີ່ນ້ອງເນາະ. ໂອເຄ ໂອເຄ. ໄປ ບາດນີ້ມ້ຽນເຄື່ອງພີ່ນ້ອງເນາະ. ຈັດເຄື່ອງ ເອົາໄວ້ດີໆພຸ້ນ ເອົາໄວ້ຢູ່ນີ້. ເວລາໄປໃສກໍເງືອກຄັນໄດແດ່ເດີ. ເວລາໄປຫັ້ນໄປນີ້ເງືອກຄັນໄດໄວ້ ຢ້ານໝູໝາຂຶ້ນມາ. ມັນຫຍັງຄືໄວ້ແນວນີ້ ອັນນີ້ ບ່ອນຫ້ອຍບໍ່ນີ້? ຄັນລາງ. ບໍ່ ໝາຍຄວາມວ່ານີ້ນະ ນີ້ມັນຫຍັງຄືຫ້ອຍແບບນີ້? ມື້ນີ້ກິນແກງໜໍ່ໄມ້ເນາະ ມື້ນີ້ເນາະ. ໂດຍ. ນີ້ເດ້ພີ່ນ້ອງ ເພິ່ນກິນແກງໜໍ່ໄມ້ ກະ ອັນນີ້ກະໝໍ້ຢືມຢູ່ບ້ານນີ້ແຫຼະ. ໝໍ້ຢືມ ໝໍ້ແກງ. ໂອເຄ ມີແລ້ວກໍໄປສົ່ງໃຫ້ເຂົານີ້. ເຄື່ອງຂອງພີ່ນ້ອງເນາະ. ນັ້ນ ໂດຍອີກແລ້ວນີ້. ອໍ ໂຕ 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 ໂຕ. ມີມີດກໍມີພີ່ນ້ອງເນາະ. ໂອ້ ນີ້ຄົກ ເອົາເກັບອອກເດີນີ້ ເກັບອອກມັນຊິໜັກກະຕ່າ. ນີ້ໆ ເອົາອອກຄົກນີ້ ໄປໄວ້ຈັດແຈງດີໆ. ເອົານີ້ອອກກ່ອນ. ເທົ່ານັ້ນຍັງໄອຢູ່ພີ່ນ້ອງເນາະ ຍັງໄອກະທຸ່ງກະທ້ວງຢູ່. ກະເຕາະຕະປູໃສ່ແບບນີ້. ເຫັນບໍ່ ມັນເປັນນ້ຳ ເຫັນບໍ່ ເປັນຢາງ ເປັນນ້ຳ ມັນມີນ້ຳ ມັນບໍ່ສະເດັດ ມັນບໍ່ອອກເບິດ. ແປງສີຟັນ ຢາສີຟັນເດ້ ຢູ່ໃສ? ໄວ້ເປັນລະບຽບ. ໂອ້ ໃສ່ໄປໃສ່ລະລູກ ມັນຈະບໍ່ເປື້ອນ. ນີ້ ຈື່ເດີ ສີຂອງໃຜຂອງລາວ ແປງສີຟັນ ຢາສີຟັນ ແກ້ວ ສີຄືກັນບໍ່ຈັກ. ສາດກະເອົາໄວ້ປູ ບັດເວລານັ່ງນັ້ນນີ້ ນອນຫຼິ້ນ ບໍ່ໃຫ້ນອນຢູ່ບ່ອນນອນເນາະ ບ່ອນນອນຫຼິ້ນຕ່າງຫາກ ບ່ອນນອນຕ່າງຫາກ. ກະຖັງເອົາໄປຕັ້ງຢູ່ຊານບໍ່? ໂອ້ ຊານເປັນຕາຫັກແທ້ອັນນີ້ເນາະ. ເຮັດຈັ່ງໃດບັດນີ້ ຈັກຊິໃສ່ໃສນ້ຳ? ໃສ່ບ່ອນມັນແຂງນີ້ກໍໄດ້ເອື້ອຍ ບ່ອນໃດບ່ອນມັນແຂງໆ. ໂອ້ຍ ພີ່ນ້ອງເອີຍ ເປັນຕາຫັກອີ່ຫຼີນີ້. ໄວ້ຢູ່ນີ້ກ່ອນ. ໄວ້ນີ້ກ່ອນກໍໄດ້ ຢ້ານຊານຫັກ. ໂອ້ ອັນນັ້ນກໍໄດ້ ມາໄວ້ນີ້ກໍໄດ້ນ້ຳ. ສົມມຸດວ່າຕັກມາຫາມາກໍຖອກໃສ່ນີ້ໄວ້ເດີ. ຖອກ ຖອກ ຖອກໄວ້. ນ້ຳກິນ. ໂອ້ ໃຫ້ທາງປ້າເຈົ້າຫິ້ວ ໄວ້ຢູ່ຫັ້ນກໍໄດ້. ໄວ້ນີ້ຕົກໜຶ່ງ. ຫາບ່ອນມັນງອຍໆ ສູງໆ ມີບໍ່? ຕັ່ງ ມີບໍ່ຕັ່ງ? ມີ. ຕັ່ງງອຍແລ້ວເຮົາບີບງ່າຍເດ້. ບ່ອນສູງໆ ຫາໄມ້ມາໃສ່. ໂອ້ ຂຽງດີລູກລະ ເອົາຂຽງນຳມາ. ຂຽງໂຕນັ້ນແຫຼະເດ້. ຍໍໄດ້ບໍ່ລູກ? ບໍ່ຍໍບໍ່ໄດ້ກໍໃຫ້ປ້າເອົາ. ໂອ້ ຕົກໄປ. ນີ້ ໂອເຄ. ງອຍໃສ່ບັດເດ້ ບີບນ້ຳໄດ້ບັດ. ຢ່າຍ່າງແຮງເດີ ງົວກິນກະລຸດລົງໄປເດີ ຢ້ານນ້ຳມັນຕົກລົງເນາະ. ແກະອອກ ແກະອອກລອງດູ ບີບເບິ່ງດູ ຢ້ານມັນບີບບໍ່ໄດ້ ບີບເບິ່ງດູ. ແກະອອກເບິ່ງດູ ເອົາຝານັ້ນອອກກ່ອນ. ເອົາອອກກ່ອນ ດຶງໄດ້ບໍ່? ໂອເຄ ບີບເດີ ຈະໂຫນບີບບໍ່ໄດ້ຫັ້ນ. ໄດ້ ໄດ້ຢູ່ເນາະ. ໂອເຄ ໄດ້ຢູ່ ໄດ້ຢູ່ ຖືວ່າໂອເຄພີ່ນ້ອງ. ຖືວ່າປອດໄພດີພີ່ນ້ອງເນາະ. ໄປໄດ້ແມ່ຄານ ຜົວເຈົ້າເຮັດໃຫ້ລະ? ຮະ? ຍັງ ຍັງບໍ່ທັນເຮັດ. ເຈົ້າເຮັດ ຊິມາແລ້ວ ມື້ແລງ. ໂອ້ ລາວຊິມາມື້ແລງນີ້. ໂດຍ. ໂອເຄ ຊຸມເຈົ້າໄປເຮັດໄດ້ ຫິ້ວເອົາບໍ່ນ້ຳ ຫຼືແນວໃດ? ໂອ້ ແບກເອົາ. ແບກເອົາ. ໂດຍ. ຫິ້ວເອົາແບກເອົາ ປາດໂທ້ ພີ່ນ້ອງ ຫິ້ວເອົາແບກເອົາ. ຈະໄດ້ພໍດີບໍ່ເຂົ້າສາມ? ບໍ່ມີເຂົ້າສາມເຫຼັກ. ເຊັດເອົາ ລ້າງເອົາ ເຊັດເອົາ ນີ້. ໄດ້ລູກລະ ດີໃຈບໍ່? ດີໃຈ. ເພິ່ນໄດ້ຂອງເຄື່ອງແລ້ວ ພີ່ນ້ອງ ບັດນີ້ເນາະ. ໄປໄດ້ນອນຄັກຢູ່ບໍ່? ໄດ້ເລື່ອງຢູ່ເນາະ ເພາະວ່າມີຜ້າຫົ່ມມີໝອນແລ້ວ ບັດນອນມ່ວນນອນສະບາຍບັດນີ້ ພີ່ນ້ອງເນາະ. ໂດຍ. ນອນ ຝົນບໍ່ໄດ້ສາດບໍ່ມື້ນະ? ສາດແຫຼະ. ອໍ ສາດ. ເນາະ ທາງນີ້ກໍຮົ່ວ ສອດບໍ່ເລີຍທາງນີ້ເນາະ. ຮົ່ວໝົດ ບໍ່ມີບ່ອນຢູ່. ຢູ່ໄດ້ແຕ່ທາງນີ້ເນາະ. ຮົ່ວໝົດນີ້. ນີ້ປຽກໝົດ. ຄືບໍ່ນອນທາງນີ້ຊະ? ຄືບໍ່ນອນທາງພີ້? ບໍ່ໄດ້ນອນ ຄະລຳ. ຄະລຳບໍ່? ຫຼານນອນໄດ້. ເອີ ແຕ່ເຈົ້ານອນບໍ່ໄດ້. ໂດຍ. ເປັນເປິງເນາະ ເພິ່ນເອີ້ນເນາະ. ໂດຍ. ໂອ້ ບັດທາງເປິງບັດບໍ່ຮົ່ວພີ່ນ້ອງເນາະ ບັດທາງອັນນີ້ບັດຮົ່ວ ຈັກຊິວ່າຈັ່ງໃດພີ່ນ້ອງເອີຍ. ລຳບາກ. ເອົາ ກໍມີແຕ່ດຽວຈັກໜ້ອຍກໍເອົາເຕົາໄປປ່ຽນໄວ້ ຂ້ອຍໂລດສຽວເດ້ ສຽວຮ້ານນະ ເວລາຍ່າງໄປຫັ້ນນະ ເບິ່ງເດີ ລະວັງເດີ. ເອີ ຢ້ານໄມ້ດອກໄມ້ຫັກຫັ້ນແຫຼະ ຈັກຊິວ່າຈັ່ງໃດ ເຕົາກໍໄດ້. ອ່ະ ກໍມີແຕ່ເທົ່ານັ້ນແຫຼະ ມື້ໜ້າມື້ໃນກໍຊິມາຢ້ຽມມາຢາມໃໝ່ເດີ. ໂດຍ. ເອີ ໂດຍ ໂດຍ ໂດຍ. ຄົນນ້ອຍເພິ່ນຢາກເຂົ້າຢູ່ບໍ່ໂຮງຮຽນນະ? ໂດຍ. ເອີ ຢາກເຂົ້າຢູ່ເນາະ. ເຂົ້າຕອນນີ້ກໍອາດຊິ ເພິ່ນຊິຮັບຢູ່ດອກ ນາຍຄູກໍໄດ້ ເພາະວ່າເພິ່ນເຂົ້າປະມານເດືອນສອງເດືອນໜຶ່ງ ພີ່ນ້ອງເນາະ. ເຂົ້າໄປລັດກໍໄດ້ຄືກັນ ປະມານວ່າ ກະວ່າໄປລັດໃຫ້ເພິ່ນເຂົ້າປະມານນີ້ເນາະ. ທາງຜູ້ໃຫຍ່ໃຈດີ ທາງ FC ເພິ່ນກໍວ່າ ມັດຜົມມັດເປຍໃຫ້ທາງນ້ອງໆເພິ່ນແດ່ເນາະ ທຳຄວາມສະອາດ. ມີແລ້ວບໍ່ຢາສະຜົມນະ? ມີ. ມີຢູ່ເນາະ. ສະຜົມສະອາດເດີລູກເດີ. ໂດຍ. ທຳໂຕສະອາດ ລ້າງສະຫົວສະຫາງ. ບໍ່ໄດ້ມີເຫົາຕິ? ມີບໍ່? ມີ. ເອີ ແລ້ວ ເວົ້າໄປແລ້ວບາດນີ້. ມີແຕ່ປ້ານີ້ແຫຼະຫາ ກັບລຸງ. ຫົວບໍ່ສະອາດ. ຢ່າແຫຼະພີ່ນ້ອງ ເພາະວ່າທາງບ່າວນ້ອຍກໍຊິກຳກັບໃຫ້ເພິ່ນເອງ ໃຫ້ທາງປ້າເພິ່ນດູແລເດີ. ໂດຍ. ດູແລໃຫ້ທາງນ້ອງເພິ່ນຫາຍຈາກໂລກໄພໄຂ້ເຈັບ. ເຫົານີ້ກໍສຳຄັນໄດ໋ ມັນມີເຊື້ອພະຍາດໄດ໋ເຫົານີ້ ກິນຫົວກິນຫາງ ຕິດເຊື້ອຕິດພະຍາດ ອັນຕະລາຍໄດ໋. ເຈົ້າມີບໍ່? ມີ. ຫັ້ນ ຢູ່ນຳກັນນີ້ຊິຕິດກັນອີກບໍ່ຈັກ. ເອີ ລະວັງໄດ໋ ຫົວສະເດີ ຊຸມເຈົ້າເດີ. ສະໃຫ້ມັນຫອມໆ ເຫົານັ້ນບໍ່ມັກຫອມ ມັນມັກເໝັນຫົວເຮົາ ມັນເປັນແນວນັ້ນເດ້. ມີແຕ່ໝັ່ນອາບນ້ຳ ອາບນ້ຳອາບໃນ ໄປຕັກນ້ຳມາເນາະ ມື້ແລງຕອນເພ ມື້ແລງພຸ້ນແຫຼະຈະໄປຕັກນ້ຳ. ອ່ະ ໂອເຄ ດຽວພຸ້ນແຫຼະ ບາງທີກໍຕອນທ່ຽງຕອນແລງພຸ້ນແຫຼະຊິເຂົ້າມາຫາເດີ. ໂດຍ. ເອົາ ຢູ່ດີມີແຮງ ເອົາ ສະບາຍດີ ສະບາຍດີ. ໃຫ້ຢູ່ດີມີແຮງ ໃຫ້ແຂງແຮງເດີ. ໂດຍ. ແຕ່ນີ້ຕໍ່ໄປເດີ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ລ່ຳໃຫ້ລວຍແຕ່ນີ້ຕໍ່ໄປເດີ ໃຫ້ແຂງແຮງຂຶ້ນໄປ ສາທຸ. ສາທຸ. ກັບເລີຍຫຼ້າເດີ. ແລ້ວເວົ້າກັບກ່ອນ. ເອີ ເອົາ ບາດນີ້ພີ່ນ້ອງເອີຍເນາະ ທາງບ່າວນ້ອຍກັບອ້າຍແກ້ວກໍຊິກັບກ່ອນບາດນີ້ພີ່ນ້ອງເນາະ. ເອີ ຊິລາທາງຄອບຄົວເພິ່ນໄປກ່ອນ. ຂອບໃຈຫຼາຍໆເດີອ້າຍແກ້ວ. ໂອ້. ແຕ່ນີ້ຕໍ່ໄປ ເຈັບບໍ່ຕ້ອງໄດ້ ໄຂ້ບໍ່ຕ້ອງມີ ໃຫ້ແຂງແຮງແຕ່ນີ້ຕໍ່ໄປເດີ ໂດຍ ອາຍຸບຸນຍືນ ສາທຸ. ສາທຸ. ໂອເຄ ອ້າຍແກ້ວເພິ່ນຂອບໃຈອ້າຍແກ້ວພີ່ນ້ອງເນາະ. ຕິດລົດ ຕິດລົດ ບາດນີ້ສະຕາດ ສະຕາດ. ຂອບໃຈທາງອ້າຍແກ້ວເພິ່ນພີ່ນ້ອງເນາະ ມາສົ່ງສຳພາລະຕ່າງໆ ພີ່ນ້ອງເອີຍ.